ບໍ່? ສະບາຍດີອາຈານ, ນ້ອງຊື່ນາງ ລັດຕະນາ ແກ້ວພິລາ ເປັນນັກສຶກສາການແພດປີ 1. ມື້ນີ້ຊິມາສາທິດກ່ຽວກັບການສັກຢາ. ກ່ອນອື່ນໝົດ ເຮົາຈະໄປເຊັກປະຫວັດຄົນເຈັບກ່ອນເນາະ. ຄົນເຈັບຊື່ນາງດວງ ອາຍຸ 22 ປີ ນ້ຳໜັກ 60 ກິໂລ ຢູ່ບ້ານວາປີ ເມືອງວາປີ ແຂວງສາລະວັນ. ສາເຫດທີ່ເຂົ້າໂຮງໝໍຍ້ອນວ່າມີອາການໄຂ້. ປະຫວັດ ບໍ່ມີໂລກປະຈຳໂຕ, ບໍ່ມີປະຫວັດແພ້ຢາ. ຕາມຄຳສັ່ງຂອງໝໍ ຈຳເປັນຕ້ອງໄດ້ສັກຢາພາຣາເຊຕາມອນ 500 ມິນລີກຣາມ ຕໍ່ 2 ml ເຂົ້າທາງ IM. ຕອນ 12 ໂມງ ຄົນເຈັບນອນຢູ່ຫ້ອງເບີ 3 ຕຽງເບີ 3. ໂດຍ. ສະບາຍດີເອື້ອຍ, ເອື້ອຍຊື່ດວງປີແມ່ນບໍ່? ອາຍຸ 22 ປີແມ່ນບໍ່? ໂດຍ. ນ້ອງຊື່ນາງ ລັດຕະນາ ແກ້ວພິລາ ເປັນນັກສຶກສາການແພດປີ 1 ທີ່ໄດ້ລົງຝຶກໃນຂະແໜງນີ້. ມື້ນີ້ນ້ອງຊິມາສັກຢາໃຫ້ເອື້ອຍເດີ. ຢາທີ່ຈະສັກແມ່ນຢາລົດໄຂ້. ຈຸດປະສົງທີ່ນ້ອງຈະສັກກໍເພື່ອໃຫ້ເອື້ອຍລົດໄຂ້ ແລະກໍລົດຄວາມອິດເມື່ອຍເດີເອື້ອຍ. ໂດຍ. ຕໍ່ໄປແມ່ນລ້າງມືຫ້າຂັ້ນຕອນ. ໂດຍ. ຫຼັງຈາກລ້າງມືແລ້ວ ເຮົາຈະມາເຊັກເບິ່ງຢາເນາະ ວ່າວັນເດືອນປີໝົດອາຍຸ ແລ້ວກະມັນຖືກຕາມໝໍສັ່ງຫຼືບໍ່. ສະແດງກໍຄືກັນເນາະ ວ່າວັນເດືອນປີໝົດອາຍຸ ແລ້ວກະການເປິເປື້ອນ ປົນເປື້ອນຂອງຖົງເນາະ. ຖ້າມັນໃຊ້ບໍ່ໄດ້ ເຮົາຈະປ່ຽນໃໝ່. ນີ້ມັນໃຊ້ໄດ້ຢູ່ເນາະ. ໂຕນີ້ມັນກໍຍັງໃຊ້ໄດ້ຢູ່ເນາະ. ໂດຍ. ຕໍ່ໄປເຮົາຈະມາໃສ່ຖົງມືເນາະ. ໂອ້ ນ້ອງຊາຍຂ້ອຍຈິງຈັງອີ່ຫຼີ ນ້ອງຊາຍ. ໃສ່ຖົງມື. ເຮົາຈະໃສ່ສຳລີປຽກ ແລ້ວກໍສຳລີແຫ້ງ. ຕົວນີ້ກໍເປັນສຳລີປຽກ. ຕໍ່ໄປເຮົາຈະຮາກຢາເນາະ. ແລ້ວເຮົາຈະມາປ່ຽນເຂັມເນາະ. ອຽງລົງເລັກນ້ອຍເນາະ ເພື່ອເຮົາຈະສີດ. ໂອເຄ. ວກໍປ່ຽນເຂັມ. ໂອເຄ. ຕໍ່ໄປເຮົາຈະເຂົ້າໄປຫາຄົນເຈັບນະ. ໂດຍ ຂໍອະນຸຍາດເດີ ເປີດລົງສ່ຳໜຶ່ງເນາະ ສ່ຳເຫັນກ່ອນຊະ. ເຮົາຈະແບ່ງກົ້ນເປັນສີ່ສ່ວນເນາະ ເຮົາຈະສັກຢູ່ເທິງກ່ອນເນາະ ເພື່ອ ເອົາສຳລີປຽກເນາະ ໃສ່ເປັນກົ້ນຫອຍ ແລ້ວກໍຖິ້ມ ຖິ້ມໃສ່ກະຊາມທີ່ສະອາດ. ຫຍ້າເນາະ ເພື່ອເຮົາຈະສັກ ສັກນີ້ເປັນສັກ 60 ຫາ 90 ອົງສາ. ໂອເຄ. ຕໍ່ໄປເຮົາຈະເກັບອຸປະກອນ ໃຫ້ສຸກສຶກສາ. ຖ້າມີອາການຜື່ນ ຫຼືວ່າຄັນ ຫຼືວ່າແໜ້ນໜ້າເອິກ ໃຫ້ປົດກຸ່ມພະຍາບານເນາະ. ຕໍ່ໄປກໍຕິດຕາມອາການຄົນເຈັບ 10 ຫຼື 15 ນາທີເນາະ. ປ່ຽນອຸປະກອນ ແລ້ວກໍເຮົາຈະມາຖອດຖົງມືເນາະ. ແລ້ວກໍລ້າງມືຫ້າຂັ້ນຕອນເນາະ. ແລ້ວກໍເຮົາກໍມາຖອດແມສເນາະ. ແລ້ວກໍເຮົາຈະມາບັນທຶກໃສ່ເອກະສານເນາະ ວ່າ ບັນທຶກໃສ່ເອກະສານຄົນເຈັບສຳລັບການຫັດຖະການເຮົາໃນມື້ນີ້ເນາະ.